ສະບາຍດີ Top in Lao. ປັດຈຸບັນປະເທດລາວເປັນປະເທດທີ່ກຳລັງໄດ້ຮັບການພັດທະນາທາງດ້ານພື້ນຖານໂຄງລ່າງ ເພື່ອໃຫ້ທ່ວງທັນກັບບັນດາປະເທດເພື່ອນບ້ານ, ໂດຍສະເພາະທີ່ພັກອາໄສ, ບັນດາຕຶກອາຄານພວມໄດ້ຮັບການສ້າງຂຶ້ນຢ່າງຫຼວງຫຼາຍ. ມື້ນີ້ເຮົາຈະພາມາຮູ້ຈັກກັບ 11 ອັນດັບຕຶກອາຄານທີ່ສູງທີ່ສຸດໃນລາວ. ຖ້າບໍ່ຢາກພາດຄລິບໃໝ່, ຢ່າລືມກົດຕິດຕາມ ແລະ ກົດກະດິ່ງນຳເດີ້. ອັນດັບ 11 ສຳນັກງານໃຫຍ່ບໍລິສັດສະຕາໂທລະຄົມ ຫຼື ຢູນີເທວ ເປັນອາຄານສູງ 10 ຊັ້ນທີ່ມີການອອກແບບທັນສະໄໝ ແລະ ສວຍງາມ. ເປັນບໍລິສັດເຄືອຂ່າຍໂທລະຄົມທີ່ຄົນລາວນິຍົມໃຊ້ກັນຫຼາຍທີ່ສຸດ, ສ້າງຂຶ້ນໃນວັນທີ 15 ເດືອນ 5 ປີ 2011 ແລະ ເປີດນຳໃຊ້ໃນວັນທີ 14 ເດືອນ 2 ປີ 2018 ມີມູນຄ່າການກໍ່ສ້າງທັງໝົດເກືອບ 12 ໂດລາສະຫະລັດ, ຕັ້ງຢູ່ບ້ານໂພນໄຊ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ອັນດັບ 10 ໂຮງແຮມຄລາວພລາຊາ ເປັນໂຮງແຮມລະດັບ 5 ດາວ ຕັ້ງຢູ່ບ້ານໜອງດ້ວງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເປັນໂຮງແຮມທີ່ຫຼູຫຼາໃຈກາງເມືອງ, ເປັນອາຄານສູງ 10 ຊັ້ນ ທີ່ມີຫ້ອງພັກເຖິງ 197 ຫ້ອງ ແລະ ເປີດໃຫ້ເຂົ້າໃຊ້ບໍລິການໃນປີ 2018. ອັນດັບ 9 ໂຮງແຮມຈຳປາສັກແກຣນ ຕັ້ງຢູ່ບ້ານໂພນກຸງ ນະຄອນປາກເຊ ແຂວງຈຳປາສັກ. ເປັນໂຮງແຮມລະດັບ 4 ດາວ ທີ່ມີຄວາມສູງ 11 ຊັ້ນ, ເປັນໂຮງແຮມທີ່ໃຫຍ່ທີ່ສຸດໃນນະຄອນປາກເຊ ແລະ ເປັນໂຮງແຮມທີ່ມີວິວທິວທັດທີ່ສວຍງາມ ເພາະຕັ້ງຢູ່ແຄມຝັ່ງແມ່ນ້ຳຂອງ ທີ່ສາມາດແນມເຫັນວິວຂົວ ແລະ ບັນດາສາຍພູໄດ້ຢ່າງງົດງາມ. ອັນດັບ 8 ເຂດເສດຖະກິດພິເສດສາມຫຼ່ຽມຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ເຊິ່ງເປັນຈຸດເຊື່ອມຕໍ່ຊາຍແດນລະຫວ່າງສາມປະເທດ ຄື ລາວ, ໄທ ແລະ ມຽນມາ. ທີ່ນີ້ປະກອບດ້ວຍບັນດາຕຶກຫຼາຍຕຶກທີ່ຖືກສ້າງຂຶ້ນໂດຍນັກລົງທຶນຊາວຈີນ, ເຊິ່ງປະກອບມີສະຖານບັນເທີງ, ຄາສິໂນ, ໂຮງແຮມ, ຄອນໂດ ແລະ ສິ່ງອຳນວຍຄວາມສະດວກອື່ນໆ. ອັນດັບ 7 ເມືອງໃໝ່ສະກາຍຊິຕີ້ ເປັນໂຄງການໃຫຍ່ໃຈກາງນະຄອນຫຼວງວຽງຈັນ, ຕັ້ງຢູ່ໃນເຂດບ້ານໂພນສະອາດ ເມືອງໄຊເສດຖາ. ໄດ້ຮັບການກໍ່ສ້າງໄປແລ້ວສ່ວນໜຶ່ງ, ເຊິ່ງເມື່ອສ້າງສຳເລັດຈະເປັນຕຶກທີ່ສູງທີ່ສຸດອີກແຫ່ງໜຶ່ງຂອງລາວ, ເຊິ່ງໃນນີ້ອາຄານທີ່ສ້າງສຳເລັດແມ່ນມີຄວາມສູງເຖິງ 11 ຊັ້ນ. ອັນດັບ 6 ເຂດເສດຖະກິດພິເສດບຶງທາດຫຼວງ ເປັນໂຄງການກໍ່ສ້າງທີ່ໃຫຍ່ອີກແຫ່ງໜຶ່ງຂອງລາວ ທີ່ກຳລັງດຳເນີນການກໍ່ສ້າງ ແລະ ສ້າງສຳເລັດໄປແລ້ວຈຳນວນໜຶ່ງ, ເຊິ່ງປະກອບດ້ວຍບັນດາຄອນໂດທີ່ມີຄວາມສູງ 19 ຊັ້ນ, ເຊິ່ງໄດ້ເປີດໃຫ້ຜູ້ຢູ່ອາໄສສາມາດເຂົ້າມາຈັບຈອງເປັນເຈົ້າຂອງໄດ້ແລ້ວ. ອັນດັບ 5 ໂຮງແຮມດອນຈັນພາເລດ ເປັນໂຮງແຮມລະດັບ 5 ດາວແຫ່ງທຳອິດຂອງລາວທີ່ມີຄວາມສູງ 15 ຊັ້ນ, ຕັ້ງສະຫງ່າແຄມຝັ່ງແມ່ນ້ຳຂອງ ເຂດບ້ານເພຍວັດ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ອັນດັບ 4 ໂຮງແຮມແລນມາກແມ່ຂອງຣິເວີຊາຍ ເປັນໂຮງແຮມລະດັບ 5 ດາວທີ່ຕັ້ງຢູ່ແຄມຝັ່ງແມ່ນ້ຳຂອງ, ມີຄວາມສູງທັງໝົດ 18 ຊັ້ນ, ຕັ້ງຢູ່ເຂດບ້ານທາດຂາວ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ເປັນອາຄານທີ່ມີການອອກແບບຫຼູຫຼາ ແລະ ສວຍງາມ, ມີສະເໜ່ດຶງດູດໃຫ້ແຂກເຂົ້າມາໃຊ້ບໍລິການ, ເຊິ່ງມີຮູບແບບຫ້ອງພັກໃຫ້ເລືອກຫຼາກຫຼາຍເຖິງເຈັດປະເພດ. ອັນດັບ 3 World Trade Center ເປັນໂຄງການກໍ່ສ້າງທີ່ໃຫຍ່ໃຈກາງນະຄອນຫຼວງວຽງຈັນ, ເຊິ່ງປະກອບດ້ວຍຄອນໂດ, ໂຮງແຮມ, ສູນການຄ້າ ແລະ ສິ່ງອຳນວຍຄວາມສະດວກອື່ນໆ, ຕັ້ງຢູ່ເຂດບ້ານດົງປ່າລານ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ອັນດັບ 2 ເມືອງແພງລັກເຊີຣີ ວຽນທຽນ ເປັນໂຮງແຮມລະດັບ 5 ດາວທີ່ມີຄວາມສູງເຖິງ 25 ຊັ້ນ, ເປີດໃຫ້ແຂກເຂົ້າໃຊ້ບໍລິການໃນວັນທີ 27 ເດືອນກໍລະກົດ ປີ 2016. ເປັນໂຮງແຮມທີ່ມີຫ້ອງພັກທັນສະໄໝຫຼູຫຼາ ແລະ ສວຍງາມ. ເມື່ອຂຶ້ນຊັ້ນເທິງສຸດຈະສາມາດຫຼຽວເຫັນທົ່ວເມືອງນະຄອນຫຼວງວຽງຈັນໄດ້ແບບ 360 ອົງສາ. ຕັ້ງຢູ່ເຂດບ້ານໂພນສີນວນ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ອັນດັບ 1 ລາຊະວົງພລາຊາ ເປັນຕຶກທີ່ມີຄວາມສູງທີ່ສຸດໃນລາວປັດຈຸບັນນີ້, ມີຄວາມສູງເຖິງ 138 ແມັດ, ປະກອບດ້ວຍ 38 ຊັ້ນ, ເປັນອາຄານທີ່ມີການອອກແບບທັນສະໄໝ, ສວຍງາມ ແລະ ໂດດເດັ່ນ. ທີ່ນີ້ປະກອບມີໂຮງແຮມ, ສູນການຄ້າ, ອອບຟິດ ແລະ ສິ່ງອຳນວຍຄວາມສະດວກອື່ນໆ, ຕັ້ງຢູ່ເຂດບ້ານຈອມມະນີ ເມືອງໄຊເສດຖາ ນະຄອນຫຼວງວຽງຈັນ.